ເລີກວຽກເລີກງານນີ້ ເມືອກິນເຂົ້າກິນນ້ຳຈັ່ງຊີ້ນີ້ ພໍ່ກັບແມ່ນີ້ເຄີຍເວົ້າແບບວ່າ ແບບດີອົກດີໃຈຢູ່ບໍ່ລະ? ໂດຍ. ເຄີຍເວົ້າຢູ່ບໍ່? ແບບວ່າ ເຄີຍເວົ້າຢູ່. ເພິ່ນເວົ້າແບບໃດດຸ? ວ່າດີໃຈແຮງເດ້ ທາງທີມງານທີ່ມາຊ່ອຍ ທາງຜູ້ໃຫຍ່ໃຈດີ ຂອບໃຈແລ້ວທີ່ມີດິນຕົວເອງຢູ່. ດຽວແຈ້ງພີ່ນ້ອງນຳກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ບາງພີ່ນ້ອງ FC ກະເພິ່ງເຂົ້າມາຕິດຕາມ ແຕ່ກໍຍັງບໍ່ທັນໄດ້ຮັບຮູ້ເລື່ອງລາວສຳລັບເຄສຂອງທາງນ້ອງມາຍນ້ອງທາຍ. ນ້ອງມາຍນ້ອງທາຍນີ້ ເປັນພີ່ນ້ອງກັນແທ້ໆເນາະ. ໂດຍ. ແຕ່ວ່າຄົນລະພໍ່ ພີ່ນ້ອງເນາະ ຄົນລະພໍ່ ຄືທີ່ວ່າລາວຢູ່ນຳປັດຈຸບັນເນາະ ຕອນນີ້ນີ້ຢູ່ນຳພໍ່ນາ. ໂດຍ. ສຳລັບທາງທີມງານເນາະ ທາງບ່າວໄລເຮົາ ເປັນຈັ່ງໃດສະ ເພີ່ມເຕີມເຄສຂອງທາງນ້ອງມາຍ ຂ້ອຍກໍໄດ້ແຈ້ງນ້ອງເພິ່ນໄປແຕ່ດົນແລ້ວ ກໍທີແລກວ່າຊິສົມທົບຊື້ດິນນັ້ນແຫຼະ 2 ລ້ານ 5 ຢູ່ນຳຂ້ອຍ 2 ລ້ານ 5 ແສນກີບບໍ່? ໂດຍ. ເອົາ ເຮັດ ໂອ້ໂທ້ ສຸດເກັ່ງຕະລິງແມວເລີຍນີ້ເນາະ. ມັນກໍເຄີຍ ຢຸດ ບາດນີ້ຄ່ຳແລ້ວ ຊິເມືອແລ້ວບໍ່? ຍັງ. ອີກຈັກໜ້ອຍເນາະ. ໂດຍ. ເປັນຈັ່ງໃດມື້ນີ້ເນາະ ປັບໜ້າດິນເຮົາ? ເບິ່ງບໍ່ຊຽງ ຂໍອະນຸຍາດເດີ. ໂດຍ. ປັບໜ້າດິນເຮົາເປັນຈັ່ງໃດ ໃກ້ຊິແລ້ວແລ້ວບໍ່? ໂດຍ. ຍັງຫຼາຍຢູ່ບໍ່ລະ? ຍັງຫຼາຍຢູ່. ນັ່ງຢູ່ເທິງນັ້ນເດ້. ຄືວ່າທາງເຈົ້າຂອງທີ່ດິນທີ່ວ່າເຮົາຊື້ນີ້ ເພິ່ນໃຫ້ເອົາຂີ້ດິນນຳຊະບໍ່? ໂດຍ. ໝ່ອງໂພນນັ້ນແຫຼະພີ່ນ້ອງເອີຍ ຄ້າຍໆວ່າເຈົ້າຂອງທີ່ດິນນະມັນມີໂພນ ແລ້ວບາດນີ້ເພິ່ນເຫັນເຮົາຂຸດຂີ້ດິນເອົາໄປຖົມເນາະ. ໂດຍ. ແລ້ວເພິ່ນໄດ້ໃຫ້ຂຸດເອົາຂີ້ດິນຂອງເພິ່ນເອງນະ ເອົາໄປຖົມຂີ້ດິນຂອງເຮົາເອງເນາະ. ໂດຍ. ເບິ່ງມືກໍໝົດຊິ. ອໍ ໂທ້ ແບ ແບຊິຢູ່ຫະ ມືຈົນໂພງໄປເລີຍນີ້ເນາະ. ໂດຍ. ໂອ້ ຈົນສັ່ນນີ້ເນາະ ມືຈົນສັ່ນພີ່ນ້ອງເອີຍ. ເອົາ ເຮັດຈັ່ງໃດຊະເນາະ ຄັນບໍ່ສູ້ກໍບໍ່ໄດ້ເນາະລູກເນາະ. ໂດຍ. ໃຄດອກ ເຈົ້າເປັນຄົນຂະຫຍັນເຮັດວຽກຕັ້ງແຕ່ອາຍຸຈັກປີເກາະ? ອາຍຸ 7 ປີ. ເລີ່ມເຮັດວຽກເນາະ. ໂດຍ. ເລີ່ມເຮັດວຽກແຕ່ອາຍຸ 7-8 ປີ ຫາໜໍ່ໄມ້ ຫາແນວຢູ່ແນວກິນເນາະ ກໍຫຼາຍສິ່ງຫຼາຍຢ່າງ. ໂຕນີ້ກໍອາຍຸ 14 ເລີ່ມຊິເປັນສາວເນາະ ຄັນຊິເວົ້າກໍ ແຕ່ວ່າກໍໄປຫາຢູ່ຫາກິນຊຸມື້. ໂດຍ. ມື້ນີ້ກໍໄປຫາໜໍ່ໄມ້ ແລ້ວກໍຕົກຊ່ວງແລງກໍມາເຮັດວຽກໃນນີ້ແຫຼະພີ່ນ້ອງເນາະ. ແຕ່ມື້ວານນີ້ກໍເຮັດນີ້ ແຕ່ມື້ເຊົ້າກໍເຮັດ. ເຮັດມືຈົນວ່າໂພງຈົນເປື່ອຍເບິດເນາະ. ໂດຍ. ເອົາເນາະ ບໍ່ເປັນຫຍັງດອກ ດິນຕົວເອງກໍມ່ວນແລ້ວ. ເມື່ອຍບໍ່ລູກ ບໍ່ຊຽງຖາມ? ບໍ່. ສຳລັບທາງປັບໜ້າດິນ ເປັນຊິໄດ້ເມື່ອຍຢູ່ບໍ່? ບໍ່ເມື່ອຍປານໃດ. ດີໃຈ. ດີໃຈ. ໂດຍ ດີໃຈມີດິນຕົວເອງ. ດິນເປັນຂອງເຈົ້າຂອງເນາະ ຂອງຕົວເອງ. ແລະທາງພໍ່ກັບແມ່ເດ້ ເພິ່ນເຄີຍບົ່ນຢູ່ບໍ່ ຕັ້ງແຕ່ໄດ້ທີ່ດິນມານີ້ ເພິ່ນເຄີຍບົ່ນວ່າເມື່ອຍວ່າຫຍັງຢູ່ບໍ່? ບໍ່ເຄີຍ. ຮະ? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ເພິ່ນເຄີຍເວົ້າແບບໃດແດ່? ເຂົາວ່າດີໃຈດິນຕົວເອງມີ. ດີໃຈແຮງ ຂອບໃຈທາງຜູ້ໃຫຍ່ໃຈດີ. ໂດຍ. ເອົາງ່າຍໆຊະນີ້ ຄືຫຼັກໆແລ້ວນີ້ເຮົາເປັນຄອບຄົວເນາະ. ໂດຍ. ຄືເວລາເລີກວຽກເລີກງານນີ້ ເມືອກິນເຂົ້າກິນນ້ຳຈັ່ງຊີ້ນີ້ ພໍ່ກັບແມ່ນີ້ເຄີຍເວົ້າແບບວ່າ ແບບດີອົກດີໃຈຢູ່ບໍ່ລະ? ໂດຍ. ເຄີຍເວົ້າຢູ່ບໍ່? ແບບວ່າ ເຄີຍເວົ້າຢູ່. ເພິ່ນເວົ້າແບບໃດດຸ? ວ່າດີໃຈແຮງເດ້ ທາງທີມງານທີ່ມາຊ່ອຍ ທາງຜູ້ໃຫຍ່ໃຈດີ ຂອບໃຈແລ້ວທີ່ມີດິນຕົວເອງຢູ່. ສ່ຳນັ້ນນີ້. ໂດຍ. ແລ້ວບາດນີ້ລາວກໍເຄີຍເວົ້າແບບ ຊຸມເຈົ້າກໍເຄີຍຄິດຢູ່ວ່າ ບໍ່ໄດ້ຄິດວ່າຄວາມຝັນວ່າຊິເປັນແບບນີ້ ວ່າຊິມີທີ່ດິນເປັນຂອງຕົວເອງຫັ້ນນະ. ໂດຍ. ຕັ້ງແຕ່ມື້ແລກ ຕັ້ງແຕ່ບໍ່ຊຽງ ແລ້ວກໍທີມງານເນາະ ທາງບໍ່ຈັນເຂົ້າມາຊີ້ ເຫັນຢູ່ ບໍ່ຊຽງກໍເຄີຍຖາມ ຕອນທີ່ວ່າເຈົ້າໄປຊ່ອຍວຽກເຮືອນທາງພໍ່ຕູ້ເນາະ ພໍ່ຕູ້ອາເດຍ. ໂດຍ. ໜ້າລາວແບບດຳໆດອກຕອນນັ້ນນະ ທີ່ບໍ່ຊຽງຖາມຕອນນັ້ນເນາະ. ໂດຍ. ອາດຈະມາແຕ່ໃສຕອນນັ້ນນະ ໄປຂວດຖ່ານຊັ້ນບໍ່ ເຈົ້າວ່ານະ? ໂດຍ. ອີ່ຫຍັງເກາະ ຕອນນັ້ນແຫຼະຄັ້ງແລກເນາະ. ໂດຍ. ຫຼັງຈາກນັ້ນກໍຕິດຕາມມາເລື້ອຍໆ ແລ້ວກໍທາງທີມງານເຮົາກໍໃຫ້ຄວາມສົນໃຈທາງນ້ອງເພິ່ນ ເພາະວ່ານ້ອງເພິ່ນເປັນຄົນຂະຫຍັນພີ່ນ້ອງເອີຍ ຂະຫຍັນຊ່ອຍວຽກຊ່ອຍງານ ເພື່ອເອົາຕົວເອງລອດ ແລ້ວກໍຊ່ອຍຄອບຄົວຫັ້ນແຫຼະຫຼັກໆເນາະ. ໂດຍ. ກໍເລີຍຕິດຕາມມາຈົນຮອດປັດຈຸບັນໃນຕອນນີ້ກໍມີທີ່ທາງ ທີ່ດິນເປັນຂອງຕົວເອງເນາະ ທີ່ດິນທີ່ທາງນີ້ກໍຂຶ້ນຊື່ຂອງເຈົ້າເອງ. ໂດຍ. ແລ້ວກໍຮັບຮອງມາກໍແມ່ນຂອງທາງນ້ອງທາຍເນາະ ຫຼືວ່າຜູ້ເປັນນ້ອງເນາະ. ໂດຍ. ເນາະ ອັນດຽວແຈ້ງທາງພີ່ ແຈ້ງພີ່ນ້ອງນຳກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ ບາງພີ່ນ້ອງ FC ກໍເພິ່ງເຂົ້າມາຕິດຕາມ ແລ້ວກໍຍັງບໍ່ທັນໄດ້ຮັບຮູ້ເລື່ອງລາວສຳລັບເຄສຂອງທາງນ້ອງມາຍນ້ອງທາຍ. ນ້ອງມາຍນ້ອງທາຍນີ້ເປັນພີ່ນ້ອງກັນແທ້ໆເນາະ. ໂດຍ. ແຕ່ວ່າຄົນລະພໍ່ພີ່ນ້ອງເນາະ ຄົນລະພໍ່ ຄືທີ່ວ່າລາວຢູ່ນຳປັດຈຸບັນເນາະ ຕອນນີ້ນີ້ຢູ່ນຳພໍ່ນ້າ. ໂດຍ. ເນາະ. ຢູ່ນຳພໍ່ນ້າຄືພໍ່ແທ້ອີ່ຫຼີ. ເພິ່ນຮັກຄືລູກແທ້. ເພິ່ນກໍຮັກເຈົ້າຄືລູກແບບເກີດເລີຍຫັ້ນແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍເພາະວ່າຊຸມເຈົ້າຢູ່ນຳລາວນີ້ກໍຕັ້ງແຕ່ນ້ອຍເດ້ເນາະ. ໂດຍ. ແຕ່ເລີ່ມນ້ອຍໆນະພີ່ນ້ອງ ຄັນຊິເວົ້າກໍລາວເປັນຄົນດູແລເນາະ. ເອົາ ດີແລ້ວເນາະ. ມື້ນີ້ກໍເຮົາກໍໄດ້ປັບໜ້າດິນນຳກັນສາມສີ່ມື້ແລ້ວ ເບິ່ງນຳກັນເນາະ. ໂດຍ. ຜູ້ແມ່ເຈົ້າກໍຍັງບໍ່ເລີກຢູ່ນີ້ເນາະ. ໂອ້ ແມ່ເຈົ້າກໍເຮັດວຽກຄັກແນ່ດອກນີ້ເນາະ. ໂດຍ ຕະຫຼອດເຮັດວຽກບໍ່ໄດ້ຢູ່ເຮືອນ. ລຸຍເຕັມທີ່ເຕັມບົດບາດດີເລາະນີ້ພີ່ນ້ອງເນາະ. ໂດຍ. ເຮັດໝົດແລ້ວ ໝົດວຽກນັ້ນແລ້ວໝົດ ນັ້ນກໍແລ້ວໝົດ. ມີແຕ່ໄປຫາໜໍ່ໄມ້ ບໍ່ໄດ້ຢູ່ເຮືອນ ແມ່ກໍຄືກັນ. ໂດຍ. ບໍ່ໄດ້ຢູ່ເຮືອນ ໄປຮັບຈ້າງເຂົາ ແຕ່ບໍ່ມີເງິນຢາກຊື້ເຂົ້າກິນ. ຂອບໃຈທາງຜູ້ໃຫຍ່ໃຈດີ ທາງທີມງານທີ່ມາຊ່ອຍ. ແມ່ນ ກໍຖືວ່າມີເຂົ້າມີນ້ຳ ຊ່ວງນີ້ກໍຍັງໄຄຢູ່ເນາະ. ໂດຍ. ເຮົາມີແຕ່ຫາກັບເນາະ. ໂດຍ. ຫາກັບຫາແນວຢູ່ແນວກິນ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍທາງທີມງານກໍວົນວຽນ ເພາະວ່າເຂົ້າມາເລີ່ມອັນນີ້ແຫຼະພີ່ນ້ອງ ມາຖ່າຍເນາະ ເພາະວ່າຢູ່ໃນຊ່ວງເຮົາຢາກດັນໃຫ້ທາງນ້ອງເພິ່ນມີເຮືອນຊານຫັ້ນແຫຼະເນາະ. ໂດຍ. ສະບາຍດີເດີທາງບ່າວບຸນເດີເນາະ. ສະບາຍດີ. ຕອນນີ້ທາງບ່າວບຸນເຮົາມີຫຍັງແດ່ຕອນນີ້? ຍັງທັນໄດ້ມີຫຍັງນະ. ຍັງບໍ່ທັນໄດ້ມີງົບເຂົ້າມາເນາະ. ແຕ່ກະເອື້ອຍເພິ່ນຖາມມາຢູ່. ໂອ້. ແຕ່ກະຍັງບໍ່ທັນໄດ້ແນ່ໃຈ. ຍັງບໍ່ທັນໄດ້ແນ່ໃຈ ຍັງບໍ່ທັນໄດ້ອັນນີ້ເນາະ. ແມ່ນ ຍັງບໍ່ທັນໄດ້ຕົກລົງອີ່ຫຍັງ. ໂດຍ ໂດຍ. ເອົ້າ ໃຊ້ທາງອັນນີ້ຢູ່ເຈພຸ້ນອັນນີ້ເນາະ. ໂອ້ຍ ຫຼັງນີ້ກໍຍິງເດ້ດຽວນີ້ເນາະ. ເອົາ ໂດຍ. ສຳລັບທາງທີມງານເນາະ ທາງບ່າວໄລເຮົາ ເປັນຈັ່ງໃດສະ ເພີ່ມເຕີມເຄສຂອງທາງນ້ອງມາຍ. ຂ້ອຍກໍໄດ້ແຈ້ງນ້ອງເພິ່ນໄປແຕ່ດົນແລ້ວ ກໍທີແລກວ່າຊິສົມທົບຊື້ດິນນັ້ນແຫຼະ 2 ລ້ານ 5 ຢູ່ນຳຂ້ອຍ. 2 ລ້ານ 5 ແສນກີບບໍ່? ໂດຍ. ໂອ້ ເອົ້າ ສະແດງວ່ານີ້ກະມີນຳບ່າວໄລ 2 ລ້ານ 5 ເນາະ. ໂດຍ. ແຕ່ທາງບ່າວຊຽງນີ້ສັ່ງເສົາໄປແລ້ວ. ສັ່ງຕີນມັນບໍ່? ເອີ ສັ່ງຕີນເສົາ. ເຮົາສັ່ງໄປແລ້ວ ແຕ່ວ່າຫາກຈະເຫຼືອຢູ່ດອກ ແຕ່ວ່າດຽວເບິ່ງຍອດນຳກັນອີກທີໜຶ່ງ ເຫຼືອຈາກຫັ້ນແລ້ວເຮົາຈັ່ງມາສົມທົບຊື້ເປັນໄມ້ເປັນຕອກ ຫຼືວ່າຈັ່ງໃດກະຈັ່ງວ່ານຳກັນເນາະ. ມີແຕ່ສົມທົບໄປເລື້ອຍໆ ຄົນລະເລັກຄົນລະໜ້ອຍຫັ້ນນະ. ແມ່ນ ແມ່ນເນາະ ຊ່ອຍກັນເນາະ. ຊ່ອຍກັນເດ້ພີ່ນ້ອງ ຈັກຊິໄດ້ສ່ຳໃດ. ຊື້ໄມ້ ແລ້ວກະແມ່ນຄ່າຊ່າງອີກເດ້ບັດນີ້ເນາະ. ຄັນວ່ານັ້ນກະ ອັນທາງພີ່ນ້ອງເພິ່ນກະວ່າ ໃຫ້ທາງພໍ່ນ້ອງມາຍມາປຸກຕູບນອນຢູ່ພີ້ຊະ ເປັນຫຍັງລາວວ່າ. ຄືຢູ່ເດ້ເນາະ. ເຈົ້າຊິມາຢູ່ບໍ່? ບໍ່ ມັນກະ ມາຢູ່. ເລື່ອງນ້ຳເລື່ອງໃນພຸ້ນ. ເອົາ ເວົ້າຊື່ໆ ແຕ່ວ່າຖ້າເປັນຈິງແລ້ວກະມັນເວົ້າເລື່ອງມັນຫຼາຍຢ່າງເນາະ. ແມ່ນ. ຖ້າເຮົາຊິຍ້າຍມາຢູ່ນີ້ກະ ການກິນການຢູ່ລູກເຕົ້າກໍນ້ອຍເນາະ ລູກເຕົ້າຍັງຫຼາຍຢູ່. ຕຽມຄວາມພ້ອມເບິດພຸ້ນລະ ຈັ່ງຍົກຍ້າຍມາເນາະ. ແມ່ນໆ ພ້ອມກ່ອນ. ໄປ ຊັ້ນນະເນາະ ມີແຕ່ວ່າດຽວໄປເຊີງຊິເຂົ້າໄປເບິ່ງພຸ້ນອີກກ່ອນ ຈັກເລັກຈັກນ້ອຍ. ໂດຍ ດຽວເຮົາມີຫຍັງເພີ່ມເຕີມ ດຽວເຮົາແຈ້ງພີ່ແຈ້ງນ້ອງນຳກັນອີກເທື່ອໜຶ່ງເນາະ. ໂດຍ ໂດຍ ເອົາເນາະ ຢູ່ດີມີແຮງ. ດຽວນ້ອງມາຍຍັງ ດຽວບໍ່ເຊີງຍັງບໍ່ທັນໄດ້ກັບເນາະ. ໂດຍ. ອໍ ຍັງບໍ່ແລ້ວຢູ່ນະເນາະ. ກະຕູບນັ້ນລາວມ້າງແລ້ວນະເນາະ. ເຮັດເຮືອນຄົວຫຼືເຮັດຫຍັງນີ້ນະ? ຕູບບໍ່ຈັກ. ເອີ ເຮືອນຄົວ ເຮືອນຄົວ ເຮືອນຄົວ. ເອີ ອັນກະຕູບຕົວນັ້ນລາວມ້າງຮຽບຮ້ອຍແລ້ວເນາະ. ຄົວກໍບໍ່ໄດ້ມີຫຍັງເນາະ ມີແຕ່ໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳເນາະ ແບບ ເລັກໆນ້ອຍ ໆ ກະຕູບແບບຍົກຍ້າຍເນາະ. ເອີ ເອົາ ໂອເຄເນາະພີ່ນ້ອງເອີຍ ອັນນ່າ ທາງນ້ອງມາຍ ໄປ ໄດ້ຍິນວ່າກິນແຕ່ ເອົາແນວບຳລຸງມາໃຫ້ກ່ອນມື້ນີ້ເນາະ. ໂດຍ. ເອີ ອ່ະ ໄປ ຍ່າງມາຫາບໍ່ຊຽງພີ້ກໍໄດ້. ເດ້ພີ່ນ້ອງເອີຍເນາະ. ເອີ ເອົາບໍ່ໄດ້ກໍມີແຕ່ຕົ້ມ ມີແຕ່ແກງເນາະ. ໂດຍ. ຊຸມື້ແລ້ວບໍ່ໄຫວຄືກັນເດ້ ເປັນລົມເດ້ເນາະ. ໂດຍ. ເອົາເນາະ ຫຼາຍເຄສແລ້ວພີ່ນ້ອງ ທີ່ບໍ່ຊຽງ ແບບຊີ້ ຄືຫຼັກໆເລີຍນ້ອງດາດ້າເນາະ ອັນນັ້ນກະແບບຊີ້ແຫຼະພີ່ນ້ອງເອີຍ ການກິນການຢູ່ມີແຕ່ຕົ້ມໜໍ່ໄມ້ເນາະ. ໂດຍ. ອັນນີ້ກໍຄືກັນ ບັດນີ້ ເອົາ ບໍ່ຊຽງຊື້ໄຂ່ໄກ່ ໂດຍ ໜຶ່ງແຕະ ຫຼືວ່າໜຶ່ງແຜງ ເອົາມາໃຫ້ ໂດຍ ແລ້ວແຕ່ຊິຕົ້ມ ຊິທອດ ຊິແກງ ແລ້ວແຕ່ຊຸມເຈົ້າເດີ. ໂດຍ. ແຕ່ວ່າຢ່າງໜ້ອຍມັນກໍບຳລຸງຢູ່ແລ້ວເນາະ. ເອົາລຸງອະ. ຂອບໃຈເດີທາງລາວບ່າວ. ເອົາ ນີ້ໆ ຈັບມືມັນນີ້ ມັນຊິຫຼຸດ ຈັບດີໆ ໄປ ເຮົາບັດນີ້ຍ່າງໄປເບິ່ງພຸ້ນກ່ອນເນາະ. ໂອ້ ເປັນຄົວລາວນີ້ເນາະ. ໂດຍ. ຄັກແນ່ນີ້ເດາະນີ້. ເຮົາຄືກັນຢາກເຮັດເຮືອນຄົວແບບນີ້ ແຕ່ບໍ່ມີໄມ້. ເຮັດແບບນີ້ແລ້ວໂຍກຍ້າຍໄດ້ເນາະ. ໂດຍ. ສະບາຍ. ສະບາຍອີ່ຫຼີ. ຈັ່ງສະດວກສະບາຍເນາະ. ໂຫ ເນາະ. ໄປໃສອີກ? ນ້ອງທາຍບັດນີ້ເນາະ. ແມ່ນຢູ່ນີ້. ເມື່ອຍແລ້ວ. ບໍ່ເມື່ອຍນະເຮີ້ຍເນາະ. ຊິໄປໃສເກາະ ເມືອແລ້ວ? ອັນຍັງຫຼັງຄືເກົ່າຢູ່ບໍ່ ເບຣກມັນນະ? ໃສ່ລອງຍູ້ເບິ່ງຢູ່ຫັ້ນ ຫຼັງຢູ່ບໍ່? ເກັ່ງອີ່ຫຼີເດີ. ກໍບໍ່ໄດ້ຫຼັງແລ້ວເນາະ. ໂອ້ຍເນາະ ຄ່ອຍເດີລູກເດີ. ຂີ່ນີ້ແມ່ນຫຍັງຊະນີ້ນະ? ໃສ່ນີ້ ບໍ່ໄຫຼ ຄືຫຍັງອັນນະ? ລູກປືນບໍ່? ໂດຍໆ ເອົາ ເອົາ ເຈົ້າຊິເມືອຜູ້ດຽວກ່ອນບໍ່? ເອົາ ນ້ອງອອຍກໍຊິເມືອນຳບໍ່? ໂດຍ. ອໍ ໂອເຄ. ເຂົາເຮັດ ໂອເຄ ເຂົາກ່ອນ ເຮົາຍັງເຮັດ. ດຽວທາງນ້ອງມາຍດຽວຈັ່ງພາກັນຍ່າງເມືອເນາະ. ໂດຍ ຄ່ອຍເມືອ. ໂດຍໆ ໄປໆ ສາລະ ໄປ. ເຮັດມັນແລ້ວກ່ອນຊິເມືອ. ແລ້ວກໍຈັ່ງເມືອເນາະ. ເປັນລູກຄຸນໜູຂີ່ລົດ. ຄຸນໜູວ່ານີ້. ນ້ອງວາຍເປັນລູກຊາວໄຮ່ຊາວນາ ກິນຍ່າງໄປ. ຄ່ອຍໄດ້ເດີ. ບໍ່ປະໝາດໄດ້ ຂັບລົດເບິ່ງລົດເບິ່ງລາງ ກ່ອນຊິຂ້າມຖະໜົນໃຫຍ່ນະ ເບິ່ງຊ້າຍເບິ່ງຂວາຈັບດີເດີ. ໂດຍ. ບໍ່ໃຫ້ ເຂົາບໍ່ໄດ້ເຊັນໄດ້ເດ້ ຂີ່ລົດນັ້ນ. ບໍ່ແມ່ນວ່າເບິ້ນຢ່າງດຽວນັ້ນໂຍ ອັນຕະລາຍໄດ໋ເນາະ. ມື້ອື່ນກໍເຮັດນີ້ອີກ ຂ້ອຍຄົນດຽວກໍໄດ້ເນາະ. ໂພນນີ້ແຫຼະເນາະ. ໂດຍ. ແມ່ນລູກ ມື້ອື່ນ ມື້ອື່ນນະ ບ່າວເດີນທາງເມືອຕອນແລງປະມານ 3-4 ໂມງແລງຫັ້ນແຫຼະ. ໂດຍ. ຕັດກ້ວຍໄປຫາໜໍ່ໄມ້ໃຫ້ພວກບ່າວ. ເອົາ ຂອບໃຈຫຼາຍໆເນາະ. ບໍ່ເປັນຫຍັງ. ເດີນທາງເມືອກ່ອນ ເມືອກ່ອນປະມານຈັກ 2-3 ເມືອຈັກ 2 ມື້ເຕັມທີ່ກໍແລ້ວຈະຂຶ້ນມາໃໝ່. ໂດຍ. ເພາະວ່າເມືອເຮັດວຽກທາງນັ້ນນຳແດ່ ໄປໆມາໆຫັ້ນແຫຼະ. ເພາະມັນກະ ເຮົາແລ່ນລົດນີ້ປະມານ 2 ຊົ່ວໂມງກໍຮອດບ້ານ ຫຼືວ່າເຕັມທີ່ກໍ 3 ຊົ່ວໂມງເນາະ ຖ້າວ່າຄ່ອຍ ຖ້າວ່າເລັ່ງສຸດເລີຍກໍປະມານ 2 ຊົ່ວໂມງ. ໂດຍ. ແມ່ລູກເມືອນຳກັນເບິດເລີຍ ເມືອນຳກັນເບິດເລີຍ. ເມືອໝົດເລີຍ. ອື່ນໄປຫາໃຫ້ໜໍ່ໄມ້ ໄປຕັດກ້ວຍ. ເອົາ ຫັ້ນແຫຼະ ມື້ອື່ນພຸ້ນລະ 3-4 ໂມງແລງ ວ່າກັນເນາະ. ເປັນຈັ່ງໃດອ້າຍ ແລ້ວລະບໍ່ ຫ້ອງຄົວລາວ? ຍັງ ຍັງ. ໂອ້ຍເນາະ. ເອົາ ອັນນີ້ຄືອັນເຈົ້າຂອງທີ່ດິນລາວໃຫ້ເພິ່ນເອົາຂຸດເອົາດິນໂຕນີ້ເບິດເລີຍເນາະ. ໂດຍ ໂດຍ. ເຊາະ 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 ພໍດີແລ້ວເຮົາກໍໄດ້ດິນແລ້ວເນາະ ໄປຖົມພຸ້ນ. ໄປຖົມ ກະຖົມກະເຂົາໃຫ້ໄປເລີຍນະ. ວ່າຊັ້ນວ່າເຂົາໃຫ້ໄປເລີຍ. ຄັນຊິເວົ້າກໍໃຫ້ດິນເນາະ. ໂດຍ. ແຕ່ວ່າບໍ່ໃຫ້ ໃຫ້ຂຸດເອົາຂີ້ດິນ. ໂດຍ. ແຕ່ວ່າບໍ່ໃຫ້ດິນແບ່ງເອົາເນາະ. ໂດຍ. ບໍ່ ເຂົາແບ່ງເລີຍແຫຼະ ແບ່ງເລີຍ ໄປເຮັດຊື່ເລີຍແຫຼະ ເຂົາວ່າ. ຮະ? ຊື່ເລີຍແຫຼະເຂົາ. ເອົາ ເພິ່ນແບ່ງໃຫ້ເຮັດທາງໄດ້ບໍ່? ໂດຍ. ເອົ້າ ຊ່າງວ່າແທ້ ແມ່ນບໍ່ອ້າຍ ຖາມດີໆໄດ໋. ຖາມແລ້ວ ຖາມແລ້ວ. ເຈົ້າຂອງຜູ້ທີ່ວ່າເຮົາຊື້ຫັ້ນບໍ່? ໂດຍ. ຖາມແລ້ວວ່າ ບໍ່ໂພນນະ ກໍຄືເຮົາຢາກຂຸດນະ ກໍເອົາເລີຍ ຂຸດເອົາເລີຍ. ຄ້າຍໆວ່ານີ້ນະ ເຮົາຊິເຮັດໜ້າທາງເລີຍບັດນີ້ເນາະ. ໂດຍ. ຄັນວ່າອະນາຄົດນີ້ເຮົາ ກົກກ້ວຍນີ້ເຮົາມ້າງໂລດເນາະ. ບໍ່ໃຫ້ທາງນີ້ ບໍ່ໃຫ້ມັນຮົກ ທາງເຂົ້າມາໃຫ້ມັນແປນເລີຍໂລດ. ໂດຍ. ກໍຍັງບໍ່ເວົ້ານະ ຜົວຕົວນັ້ນ ເວລາກໍເຮົາໄປຕັດກໍເຮົາໄປຖາມກ່ອນ ເບື້ອງໜ້າກໍຖາມແລ້ວ ເຂົາກໍເບີກໂລດແຫຼະ. ເພາະຄັນວ່າມັນເປັນທາງອອກທາງແດນດິນເຮົາຈັ່ງໃດ ເຮົາກໍຕ້ອງມ້າງອອກຢູ່ແລ້ວ. ນັ້ນເນາະ. ໂອ້ ເອົາດີໆຊະເນາະ. ຂຶ້ນເດີມາເປັນໄອ້ບໍ່ຊອກໄປ. ຊ່ອຍກັນຫຼາຍຄົນມ່ວນເດ້ເນາະ. ຫົວລະກະລ້ານ 20 ໄດ້ໄປຊ່ອຍນຳນີ້ກໍ ຂອງອ້າຍ ນ້ອງອອຍນີ້ ນ້ອງອອຍ ເຮັດການເຮືອນ ມັນກໍມີດິນດອນຄືກັນ. ເອົາເນາະ ມື້ອື່ນນີ້ແມ່ນແລ້ວນະ ມື້ອື່ນນີ້ເນາະ. ມື້ອື່ນໃຫ້ເສັດແລ້ວກໍປັບ ທາງນັ້ນອີກ. ອໍ ໂດຍ ໂຊນນັ້ນເນາະ. ໂດຍ ໂຊນນັ້ນກໍແມ່ນປັບເຄຍແຖວລຸ່ມພຸ້ນກໍແມ່ນຮຽບຮ້ອຍແລ້ວເນາະ. ໂດຍ ປັບຮຽບຮ້ອຍໃຫ້. ໄນນີ້ສະກົວ. ໂອ້ ໂພນເລີຍບໍ່? ໂອ້ ຄ່ອຍເດ້ລູກ ຄ່ອຍເດ້. ບໍ່ໄດ້ແຂງແຮງສ່ຳໃດ. ບໍ່ດອກ ແຕ່ມັນມ່ວນ. ມ່ວນ. ໂອ້ຍ ແມ່ນຫຍັງຫົວປວກບໍ່ນັ້ນນະ? ໂດຍ. ໂອ້ ພຸ້ນໄດ້ໄກ່ນ້ອຍພຸ້ນແຫຼະເນາະ. ຄັກ ນ້ອງນ້ຳນັ້ນແຫຼະ ໄກ່ເພິ່ນ ນ້ອງນ້ຳຊື້ເພິ່ນ. ກິນຕຸ້ຍເດ້ນີ້ເນາະ. ຫາກິນແຖວນີ້ ກິນປວກ. ເອົາ ໂອ້ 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 ເບິ່ງເດີ ດິນໂພນນີ້ ຄັນວ່າບໍ່ຖືກນ້ຳນີ້ແຂງປົກໂລດເດ້ນີ້ເນາະ. ກົກນັ້ນ ບ່ອນຈົກກໍຄືບໍ່ຄ່ອຍ ມັນຈົກມັນບ້ຽວນະ ໝ່ອງເຈົ້ານະ. ນີ້ ເອົາຈົກຕົວນີ້. ເອີ ໝາກຈົກມັນບ້ຽວແລ້ວ ຕົວນີ້ນະ ເອົາໄປເກຍໃໝ່ໂລດນີ້ ໃຊ້ງານໜັກແຫຼະເນາະ. ເມື່ອຍບໍ່ນ້ອງອອຍລູກ? ຮະ? ໂອ້ຍ ບໍ່ເຊື່ອຫຼອກນາ ເມື່ອຍຢູ່ແລ້ວ. ເມື່ອຍແລ້ວກໍມ່ວນກັບນ້ອງມານີ້ແຫຼະ. ເອີ ເອົາຊ່ອຍກັນເນາະ. ພີ່ເປັນນ້ອງນະ. ປາໂທ້ເນາະ ຄັນວ່າຈົກເຂົ້ານີ້ໄງ່ເອົາ ໄງ່ເອົາ ຮອດບໍ່ເວົ້າຫຍັງເລີຍ ໂພດໂພ. ເຈັບໝົດມືທາງນີ້. ນອນບໍ່ແລງນີ້ປວດບໍ່ນະ ກ້າມເນື້ອເຈົ້ານີ້ ເຈົ້າບໍ່ເຮັດກະຢ່າດອກ. ໃຊ້ອັນເບິ່ງມືໂພງເຈົ້າຫາ. ເອີ ປ້ອເນາະ ເປີດເບິດເລີຍ ພຸດໄປຊີ້ນີ້ຍັງນັ້ນແຫຼະນີ້. ເຮັດ ເອີ ບໍ່ໄດ້ແຂງແຮງສ່ຳໃດ ແຕ່ມັນມ່ວນອີ່ຫຼີຫັ້ນ. ມ່ວນເນາະ ເຮັດວຽກກໍມ່ວນບາດນີ້ ໂອ້ຍ ຫຼາຍຄົນເນາະ. ອັນເລຫົວປວກແລ້ວເນາະ ພຸ້ນ. ອໍ ແມ່ໄກ່ນ້ອຍພຸ້ນມາແມ່. ມື້ອື່ນກໍໄປຄືເກົ່າບໍ່ອ້າຍ ໄປຖອນຫຍ້າ? ໄປຄືເກົ່າແຫຼະ. ຍັງບໍ່ແລ້ວບໍ່? ເອົາ ຄ່ອຍເຮັດໄປເນາະ ຄືເຮົາເວົ້າຫັ້ນແຫຼະເນາະ. ເຮັດ ເພິ່ນແຕ່ເຊົ້າຮອດທ່ຽງກໍກັບມາແຕ່ໄຮ່ກໍໄປເສີມຕໍ່ ກັບໜ້າດິນນັ້ນແຫຼະ. ເຮົາເຮັດໂຕນັ້ນນຳ ແລ້ວມາພີ້ນຳເນາະ. ໂດຍ ມື້ໃດກໍໄດ້ວຽກໄດ້ຫຍັງກໍ ແລ້ວຫາກເຂົ້າໄຮ່ກໍສະບາຍ. ໂຕນີ້ເຮົາກໍຈັ່ງຄ່ອຍເຮັດເນາະ. ໂດຍ ອໍ ມີຫຍັງອັນນີ້? ໂອ້ ນັ້ນແຫຼະ ພວກແຫຼະ ແມງເມົາແຫຼະ ມັນຢູ່ ມັນ ຂີ້ປວກນີ້ເນາະ. ເວລາເດືອນ 9 ນີ້ມີແມງເມົານຳ. ແມງເມົາເນາະ. ໂດຍ ນີ້ໄກ່ນ້ອຍນະ ໄກ່ນ້ອງນ້ຳໄດ້ຫະ ມັນກິນ. ເອີ ເອົາ ຖືວ່າໂຊນນີ້ເຮົາປັບໄປແລ້ວ ກໍເຮັດໝ່ອງທາງອອກໄປເລີຍ. ໂດຍ. ກົກໄມ້ໂຕນີ້ກໍຕັດອອກເນາະ. ໂດຍ. ຂຸດອອກໄປ. ແຕ່ໂຄບນີ້ເນາະ. ໂດຍ. ເອີ ສ່ຳຊິປວດນອນມື້ແລງນີ້ເນາະ. ໂດຍ. ເມື່ອຍແລ້ວ. ເມື່ອຍແລ້ວ. ແໝ ເອີ ບໍ່ໄດ້ກິນ. ເອົາ ເມື່ອຍແລ້ວກໍມີແຕ່ວ່າພາກັນກັບບາດນີ້ເນາະ. ໂດຍ. ຄ່ຳມືດແດ່ ໄປໆ ຊະເນາະ. ໂດຍ. ມື້ອື່ນຈັ່ງວ່າກັນ. ເບິ່ງນຳກັນອີກເທື່ອໜຶ່ງເນາະ. ເອົາ ຢ່າລືມເດີ ໄຂ່ໄກ່ເດີ ເອົາເມືອເດີ. ໂດຍ. ເອົາເມືອແມ່ ຫິ້ວແມ່. ຜູ້ນີ້ບໍ່ຊິເປັນໂຊເຟີນະ? ມັນແຫຼະ. ຮະ? ເອົາຄັນນີ້ໄປຫຍັງ ຈະເອົາໄປຂີ່? ຂີ່ບໍ່ໄດ້ເລີຍ. ໂອ້ ທັງໄດ້ລ່ຳນຳເດ້ນີ້ເນາະ. ນ້ອງຂີ່ບໍ່ໄດ້. ເອົາ ໂອເຄ ໄປຊະນ້ອງໄມ້ ອ່ະເນາະ. ພາກັນເດີນທາງເນາະ. ເອົາ ບໍ່ເຊັງຂໍໄມ້ແດ່. ໄປອ້າຍເດີ ພາກັນເມືອກໍໄດ້. ໂດຍເຮົາຊິເຂົ້າໄປພຸ້ນກ່ອນ ບັດນີ້ໄປບ້ານແກ້ງດວງກ່ອນ. ໄປຫາທາງນ້ອງປູນາກ່ອນ. ນ້ອງໄມ້ໄປນຳ ໄປກິນງົວຄືກັນ. ເອົາໃຫ້ຕັ້ງແຕ່ເຊົ້າມາ. ໃສອັນຜູ້ນັ້ນເດ້ຊະ? ໄປຊູເຕັມຊູເລີຍ. ອັດສາມເດ້ບໍ່? ເຂົາບໍ່ເປັນເດ້ ເຂົາຢ້ານຂີ້ນ້ຳມັນ. ເອົາດີໆໄດ໋. ເຂົາຢ້ານເປັນລົມ. ພຸ້ນ ອັນນີ້ ອັນນັ່ງນີ້ກໍຫຼຸດເດ້ນີ້ ຫຼຸດແລ້ວອ້າຍນີ້. ໃຫ້ນ້ອງໄມ້ຂັບກໍໄດ້ອະ. ນ້ອງເຂົາບໍ່ໄດ້ຂັບ ມັນລົ້ມແລ້ວ. ຍັງຄຶງບໍ່ໄດ້ເນາະ. ເອົາ ເອົາໃຫ້ຜູ້ເອື້ອຍຫັ້ນຂັບດີກວ່າ. ໂອ້ ນັ່ງນີ້ບັດນີ້. ໂອ້ ໂອ້ ສາມສີ່ຄົນ ອຶດ ເອົາ ເອົາ ຄ່ອຍເດີ ຄ່ອຍໆ ເອົາ ອຶດ ໂອ້ ໂທ້ ສຸດຈິງຕະລິງແມວເລີຍນີ້ເນາະ. ມັນກໍເຄີຍສອນແຫຼະ. ແນ່ນອນເນາະ. ຕອນເຮົາຢູ່ ນອນ ເວລາເຮົາກໍໄປ ບໍ່ໄດ້ ຕອນເຮົາຫຸດເຂົ້າຫຸດນ້ຳຫັ້ນກໍມັນແຫຼະໄປສົ່ງເຂົ້າສານເຂົ້າຫຍັງ. ກໍນ້ອງຊາຍນ້ອງໄມ້ນີ້ແຫຼະໄປ. ເພາະວ່າເຄີຍຂີ່ແລ້ວກໍມືເຄີຍແຂງແລ້ວເນາະ. ໂດຍ ກໍເລີຍຖະໜັດແຫຼະ. ມາຖະໜັດແລ້ວກໍໄດ້ລົດເກົ່າກໍມັນກໍອ້າຍໜຶ່ງນະ ໄປຕະຫຼາດກໍມາເພິ່ນຍ້າຍ ເຮົາກໍເວລາເຮົາກໍເມື່ອຍກໍໄປໃສ່ນ້ຳມັນຢູ່ປ້ຳ ໂອ້ ຂີ້ຄ້ານພໍ. ໂດຍ. ລົດເກົ່າ ອ້າຍໝູ່ອ້າຍຜູ້ວ່າຊິເຮັດແນວໃດລູກເອີຍ ວ່າຊິທຸກຊິຍາກ ຢາກໄດ້ຄືກັນ ລົດ ເລື່ອງລົດໃໝ່ລົດຫຍັງ ເຮົາກໍໄດ້ເຂົ້າກິນກໍໂຮມກໍໄດ້ດອກ ລົດປະມານ 1 ລ້ານ 2 ລ້ານຫັ້ນນະ. ໂດຍ. ຕັ້ງແຕ່ເຂົ້າກໍບໍ່ມີຫັ້ນແຫຼະ. ໄປສາຍ ພາກັນເມືອເຮົາບັດນີ້ເນາະ. ໂດຍ ຫາເກັບກ່ອນ ມື້ອື່ນຈັ່ງພາກັນມາລຸຍຕໍ່ອີກເນາະ. ໂດຍ. ມີຫຍັງກໍເພີ່ມເຕີມຈັ່ງໃດກໍຈັ່ງແຈ້ງຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ຄ່ອຍສູ້ໄປນຳກັນນີ້ແຫຼະເນາະ ເພື່ອຄວາມສຳເລັດ ເພື່ອຄວາມຢູ່ດີມີແຮງ ເພື່ອຄວາມສະດວກສະບາຍ. ໂດຍ. ລູກເຕົ້າຫັ້ນແຫຼະເນາະ. ໂດຍ. ເອົາ ແລ້ວມື້ນີ້ເຮົາຊິເດີນທາງກ່ອນມື້ນີ້ເດີ. ໂດຍ ໂດຍ ເອົາ ຢູ່ດີມີແຮງ ລອດປອດໄພເດີ. ໂດຍ ໂດຍ ພຸ້ນລະ ໄປບ້ານແກ້ງດວງຕໍ່ອີກກ່ອນ ເຮົາກໍຍັງບໍ່ທັນໄດ້ນີ້ດອກ ໄປວຽກຕໍ່ອີກ. ໄປໆ ເນາະ. ໂອ້ ເອົາ ດີໆ ພີ່ນ້ອງເອີຍເນາະ ຖືວ່າມື້ນີ້ກໍໄດ້ເບິ່ງນຳກັນຫຼາຍມຸມຫຼາຍແຈຫຼາຍທາງ ພູດຄຸຍນຳກັນເນາະ. ເອົາ ມີແຕ່ວ່າກໍຕິດຕາມຮັບຊົມເປັນກຳລັງໃຈໃຫ້ເບິ່ງນຳກັນອີກຕໍ່ໄປເດີພີ່ນ້ອງເດີເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.